ສະບາຍດີ. ກ່ອນອື່ນເບິດ ຂ້ອຍຂໍອັບເດດເລື່ອງທ້າວກວາງ ຫຼືວ່າທ້າວເສນເນາະ. ຫຼາຍຄົນກະໄດ້ຖາມມາວ່າທ້າວເສນແມ່ນໃຜ. ທ້າວເສນກະເປັນ one of the deportee ທີ່ຖືກສົ່ງມາຫວ່າງເດືອນແລ້ວເນາະ. ປັດຈຸບັນນີ້ ທ້າວເສນກະ ຂ້ອຍໄດ້ພາລາວມາຢູ່ບ້ານສວນຂອງຂ້ອຍເນາະ. ແລ້ວກະຖາມວ່າຮູ້ກັນແນວໃດ? ຂ້ອຍກະເປັນໝູ່ກັບອ້າຍລາວ ຮູ້ກັນມາຕັ້ງແຕ່ຢູ່ໄອວາພຸ້ນລະ ຮັກແພງກັນມາເນາະ. ແລ້ວກະຕໍ່ໄປນີ້ຊິຂໍຂອບໃຈທ່ານຟຸຍໂລວັນຈາກຮາວາຍເນາະ ທີ່ມາຢ້ຽມຢາມ ແລ້ວກໍຝາກເງິນໄວ້ໃຫ້ 200 ດອນ ໃຫ້ຊື້ເສື້ອ ແລ້ວກໍຕຽງນອນໃຫ້ທ່ານເສນ. ຂ້ອຍຈັດການເປັນທີ່ຮຽບຮ້ອຍແລ້ວເດີ. ໄດ້ຊື້ຈຳນວນຕົກເປັນເງິນ 5 ລ້ານກີບ. ຄັນທຽບເປັນເງິນດອນກໍ 520 ເນາະ. ຂອບໃຈຫຼາຍທ່ານຟຸຍ. ແລ້ວກະຜູ້ຕໍ່ມາກະແມ່ນທ່ານມາກໂລວັນ ຈາກເດມອຍໄອວາເນາະ ທີ່ຊ່ອຍຊື້ແອ ແອກຣີເນາະ ແລ້ວກະເຄື່ອງປັບນ້ຳອຸ່ນ ແລ້ວກະພັດລົມປັບອາກາດສອງໜ່ວຍ ແລ້ວກະອຸປະກອນການຕິດຕັ້ງ ພ້ອມຄ່າຕິດຕັ້ງເນາະ. ຊິເລົ່າດັ່ງກ່າວລົງໄປນີ້ ແອລາຄາ 12,500 ບາດ, ພັດລົມດູດອາກາດສອງເຄື່ອງ 700 ບາດ, ເຄື່ອງປັບນ້ຳອຸ່ນ 2,200 ບາດ, ສາຍຕໍ່ນ້ຳດີ 160 ບາດ, ນັອດ 18 ບາດ, ປະຕູນ້ຳສອງທາງ ປະຕູນ້ຳທີ່ວ່າປິດເປີດນ້ຳຫັ້ນ 90 ບາດ, ຄ່າຕິດຕັ້ງ 695 ບາດ ຂໍໂທດ, ລວມທັງໝົດຕົກເປັນເງິນ 16,363 ບາດ. ຄັນຊິມາຫານໃຫ້ 32.5 ບາດຕໍ່ 1 ດອນລາ ກໍຕົກເປັນເງິນດອນ 504 ດອນເນາະ. ຂອບໃຈຫຼາຍເດີ ທ່ານມາກ ທີ່ຊ່ວຍເຫຼືອ ແລ້ວກະ I really appreciate both of you for helping. Thank you very much.